ສະບາຍດີຈັນສີ. ສະບາຍດີພີ່ນ້ອງ ລູກຫຼານຄົນລາວຄົນໄທ ຫົວໃຈດຽວກັນເພື່ອເສລີພາບ ແລະ ປະຊາທິປະໄຕທຸກໆທ່ານ. ຍິນດີຕ້ອນຮັບທຸກທ່ານເຂົ້າສູ່ລາຍການສຽງປະຊາຊົນລາວ Voice of the Lao People. Welcome to everyone. Bienvenue à toutes et à tous. Good morning. Bonjour. ສະບາຍດີ ສະຫວັດດີຄັບ. ຂໍຮ້ອງເພງຊາດກ່ອນເນາະ. ຊາດລາວຕັ້ງແຕ່ເດີມມາ ຂຶ້ນຊື່ລືຊາຢູ່ໃນອາເຊ ຊາດລາວຜູກພັນໄມຕີ ຮ່ວມສາມັກຄີຮັກຮ່ວມກັນ ຮັກຊາດຮັກປະເທດເຮົາ ຮັກເຈົ້າປົກເກດເກສາ ໂຮມຮັກຮ່ວມສາສະໜາ ແຕ່ບູຮານມາຮັກສາດິນແດນ ບໍ່ໃຫ້ສັດໃດມາລວນ ຮາວີລົບກວນຍາດແຍ່ງຊິງເອົາ ໃຜຂຶ້ນເຂົ້າມາລູວຸ່ນວາຍ ສູ້ຈົນຕົວຕາຍຕ້ານທານສັດຕູ ຊ່ວຍເຊີດຊູເລືອດເນື້ອເຊື້ອເຜົ່າ ຄູນຜູ້ກູເອົາບັນເທົາທຸກກັນ. ຂອບໃຈເນາະພີ່ນ້ອງເນາະ. ຂໍໄປເພງທີສອງເນາະ ເພາະວ່າເຮົາຍັງມີເວລາຢູ່ເນາະ. ອັນຄຳວ່າສັດ ຄົນເຮົາທຸກຄົນກໍຮູ້ ມີເສືອມີຄວາຍເປັນໝູ່ ບາງຕົວກໍຮູ້ແສນດີເຫຼືອລົ້ນ ຕົວຢ່າງວ່າຄວາຍ ເຮົາລ້ຽງມັນຍັງຮູ້ຄຸນຂອງຄົນ ດຶງແກ່ຄັນໄຖຈົນຕົວມອງມົນ ບໍ່ເຄີຍໄດ້ຈົ່ມສັກຄຳ. ເມື່ອມາທຽບໃສ່ ຄົນເຮົາບາງຄົນກໍຮ້າຍ ໄປເສຍຍິ່ງກວ່າຝູງຄວາຍ ຫວັງລ່ຳລວຍເສຍຈົນໜ້າກຳ. ຕົວຢ່າງລາວແດງ ໄປຫຼົງແກ້ວແດງໄຮ້ຄວາມສິນທຳ ຈົນລືມເຂົ້າໜຽວເມັດຂາວງາມໆ ລືມຄຳສອນອົງພະເຈົ້າ. ໂທ້ເອີຍ ແກ້ວແດງໃຈຮ້າຍເສຍຍິ່ງກວ່າສັດ ແຖມຍັງບັງອາດຍາດເອົາແດນດິນດອນຂອງລາວ ທ່ຽວຂ້າທ່ຽວແກງຄົນລາວໜີຕາຍປະເຮືອນແປນເປົ່າ ໂບຮານຂວັນເມືອງເກົ່າໆ ທຳລາຍເສຍໄດ້ລົງຄໍ. ເພື່ອນລາວຫຼົງຜິດ ຢ່າໄປເຊື່ອຟັງຄຳເຂົາ ມີໃຜຮັກຫອມເມືອງລາວ ຍິ່ງກວ່າລາວນີ້ຈະມີຫຼືບໍ່? ນ້ຳຕາລາວໄຫຼເປັນຮ້ອຍເປັນພັນ ກໍເພື່ອຫວັງລໍ ບໍ່ຢາກຈະເຫັນເມືອງລາວນີ້ກໍ່ ສ້າງຕົວເພື່ອຄົນລາວເອງ. ຂອບໃຈຫຼາຍໆເດີ. ກິ່ງວົງຖາມແດ່ອ້າຍ ເຈົ້າເຂົ້າໃຈປະຫວັດສາດລາວແຕ່ນີ້ຍ້ອນຄືນຫຼັງຮອດປີ ຄ.ສ. ເທົ່າໃດອ້າຍ? ເລື່ອງປະຫວັດສາດນັ້ນອາດຈະເຈັບ ອາດຈະຜິດກັນເນາະ, ແຕ່ກ່ອນເຮົາບໍ່ມີປະເທດເນາະ, ບໍ່ຕ້ອງເວົ້າເລື່ອງອື່ນ, ບໍ່ຕ້ອງໄປເອົາເລື່ອງປະຫວັດສາດແລ້ວມາຜິດກັນຫັ້ນນະ. ອ້າຍນ້ອງກັນກໍຜິດກັນ, ຄົນລາວກໍຜິດກັບຄົນລາວສະໄໝກ່ອນ, ນ້ອງກໍຂ້າອ້າຍ, ສີໂຄດຕະບອງກໍຖືກເມຍໂຕເອງໃສ່ຫ້າວ ໃສ່ຮູກົ້ນຢູ່ທວານໜັກ ຢູ່ວິດສ້ວມ ແລ້ວກໍຕາຍ ແລ້ວກໍໄປຝັງໄວ້ ເຮັດທາດໄວ້ຢູ່ເມືອງທ່າແຂກ. ຄົນລາວກັບຄົນລາວຕັ້ງແຕ່ກ່ອນກໍບໍ່ໄດ້ເປັນປະເທດ ເປັນເມືອງ. ແຜ່ນດິນທາງຝັ່ງນັ້ນນັ້ນ ຊິວ່າເປັນຂອງລາວກໍໄດ້ ຊິວ່າເປັນຂອງໄທກໍໄດ້ ສະໄໝນັ້ນນະ. ໃຫ້ເຂົ້າໃຈເອົາ ເຮົາບໍ່ມີແຜ່ນດິນ ເຮົາບໍ່ມີປະເທດ ເຮົາບໍ່ມີເອກະລາດ ເຮົາເປັນເຈົ້າເມືອງໃຜເຈົ້າເມືອງມັນ. ມັນເປັນອານາຈັກຊື່ໆ ສະໄໝກ່ອນ. ຢ່າໄປເອົາໂຕນັ້ນມາຄຽດແຄ້ນກັນ. ຄັນຊັ້ນເຈົ້າກໍໄປຕີເອົາ 12 ພັນນາຕິ. 12 ພັນນາກໍຈີນເອົາໄປ 30 ລ້ານ 12 ພັນນາກໍໄດ້. ເຂົາເວົ້າພາສາລາວຄືກັນ ແຕ່ເປັນລາວລື້. ຊຽງໃໝ່ກໍເປັນລາວລື້ ລາວລື້ ລາວອັນ ຫຼາຍລາວວ່າຊັ້ນໄປ ຢູ່ຊຽງໃໝ່. ຢູ່ອຸບົນກໍເປັນລາວ ຢູ່ຂອນແກ່ນກໍເປັນລາວ ຢູ່ໄທກໍເປັນລາວ. ເຈົ້າຊິໄປຕີເອົາເບິດຊັ້ນບໍ? ແຕ່ກ່ອນເຈົ້າບໍ່ໄດ້ຖືກກັນ, ເໜືອກໍບໍ່ຖືກກັບໃຕ້, ໃຕ້ກໍບໍ່ຖືກກັບເໜືອ, ເຈົ້າແບ່ງກັນເໜືອໃຕ້ກໍໄດ້. ເຈົ້າມີປະເທດລາວຄູ່ມື້ນີ້ ຍ້ອນພະເຈົ້າຟ້າງຸ່ມທ້ອນໂຮມແຜ່ນດິນລາວນັ້ນດີແລ້ວ, ແຕ່ເຈົ້າກໍຂ້າລູກຂ້າຫຼານພະເຈົ້າຟ້າງຸ່ມ. ເຫັນບໍ່ລະ? ປະຫວັດສາດອີ່ຫຍັງ? ປະຫວັດສາດຂຽນເອົາເອງ, ແຕ່ງເອົາເອງ, ຕົວໃດຖືກກໍເອົາ. ມີ ສີໂຄດນະມີຈິງ, ກໍລາວຄືກັນນີ້ແຫຼະສີໂຄດ, ແຕ່ລາວຢູ່ຝັ່ງແມ່ນ້ຳຂອງເບື້ອງນີ້, ຢູ່ແຖວທາງນະຄອນພະນົມພີ້ນະ, ເມືອງສີໂຄດຕະບູນ. ເຫັນບໍ່? ລາວກໍເປັນເຈົ້າເມືອງສີໂຄດຕະບູນ. ເຮົາຊິໄປເວົ້າເລື່ອງເຮົາບໍ່ທັນເກີດຫັ້ນນະ ມາຜິດກັນນັ້ນ ບໍ່ໄດ້ປະໂຫຍດຫຍັງດອກ. ເວົ້າຕອນເຮົາມີຊີວິດ, ຕອນພວກເຈົ້າຍັງບໍ່ຕາຍ, ຕອນພວກເຈົ້າເກີດມາເປັນຄົນນີ້ເດີ. ແລ້ວພວກເຈົ້າຊິຖືກກັນຈັ່ງໃດ? ເຫັນບໍ່ລະ? ແຕ່ກ່ອນເປັນເຈົ້ານະຄອນຊື່ໆ, ບໍ່ໄດ້ເປັນປະເທດ. ຫຼວງພະບາງ, ວຽງຈັນ, ຈຳປາສັກເຂົ້າກັນແລ້ວເປັນລາຊະອານາຈັກລາວຫັ້ນ, ກໍຫຼັງຈາກຝຣັ່ງເສດມອບເອກະລາດໃຫ້. ເຫັນບໍ່ລະ? ເຕົ້າລວມກັນເປັນຊາດລາວນັ້ນ. ແຕ່ກ່ອນກໍຈະເປັນຫຍັງ? ເປັນຫົວເມືອງຂຶ້ນເຂົາເບິດຫັ້ນແຫຼະ. ເປັນຂອງຝຣັ່ງ, ເປັນຂອງໄທ 100 ປີ. ໃຫ້ຄິດເອົາ. ກໍຄືກັນກັບຣັດເຊຍເຮັດຄູ່ມື້ນີ້ແຫຼ້ວ. ຣັດເຊຍຍຶດບ່ອນໃດມັນກໍເປັນຂອງມັນ, ຜູ້ໃດເກັ່ງລະເປັນຂອງຜູ້ນັ້ນ. ຄືສັດນີ້, ສັດຕົວໃດມັນແຂງແຮງ ມັນກໍກິນໝູ່, ມັນກໍເປັນເຈົ້າຖິ່ນເທົ່ານັ້ນ. ຄົນກໍບໍ່ຕ່າງຫຍັງກັບສັດດອກເດີ, ບໍ່ຕ່າງຫຍັງ. ຕອນນີ້ພວກເຈົ້າຍັງບໍ່ຈັກອີກ. ສະບາຍດີລິດ. ປະຫວັດສາດຄູ່ມື້ນີ້ເຂົາຂຽນຕົວະ, ແຕ່ 75 ມານີ້ເຂົາຂຽນເອົານະ, ເຂົາແຕ່ງເອົານະ, ແກວແຕ່ງເອົານະ. ພວກເຈົ້າຊິໄປຄວງປະຫວັດສາດຫຍັງລະ? ທວງເອົາຫຍັງ? ປະຫວັດສາດຫຍັງ? ເຫັນແຕ່ສາດປູນັ່ງປູນອນເທົ່ານັ້ນແຫຼະ, ປະຫວັດສາດເຂົານັ້ນ ບໍ່ມີຫຍັງເດີ. ລູກຫຼານຕ້ອງສຶກສາໃຫ້ມັນດີ ກ່ອນຈະໄປຂຽນປະຫວັດສາດຫັ້ນນະ. ແກວຂຽນປະຫວັດສາດໃຫ້ລາວຂ້າກັນກໍໄດ້, ຖຽງກັນກໍໄດ້, ຜິດກັນກໍໄດ້, ແກວຂຽນເດ້, ແຕ່ລາວຜິດກັນ. ເຂົ້າໃຈແລ້ວບໍ່? ລາວສະໄໝກ່ອນກໍເປັນອີກແບບໜຶ່ງ, ລາວເກີດມາໃໝ່ນີ້ກໍພ້ອມແກວ, ພ້ອມເຈັກ. ສີໂຄດເວົ້າພາສາຫຍັງ? ເວົ້າພາສາລາວ. ເຂົ້າໃຈບໍ່? ເຂົາຊິເວົ້າພາສາຫຍັງ? ພາສາລາວ. ກໍລາວກັບລາວເອົາກັນ, ລາວຝັ່ງນ້ຳຂອງເບື້ອງນັ້ນກັບລາວຝັ່ງນ້ຳຂອງເບື້ອງນີ້. ຄືລຸງນີ້ແຫຼະ, ພໍ່ແມ່ລຸງນີ້ນະ, ມັນເວົ້າພາສາຫຍັງໃນບ້ານ? ເວົ້າພາສາລາວ. ຝັ່ງນ້ຳຂອງເບື້ອງນັ້ນເອົາກັບຝັ່ງນ້ຳຂອງເບື້ອງນີ້, ມັນເວົ້າພາສາຫຍັງຊັ້ນ? ພວກເຈົ້າເຂົ້າໃຈບໍ່? ມັນເວົ້າພາສາອັງກິດບໍ່? ຖາມພວກເຈົ້າເບິ່ງ ມັນເວົ້າພາສາຫຍັງ? ພວກເຈົ້າຊິໄປໄລ່ເອົາເບິດນະ, 12 ຈຸໄທຢູ່ທາງເໜືອພຸ້ນ, ຢູ່ 12 ປັນນາ, ໄປທຽບເອົາໄດ້ແມ? ຈີນມັນເອົາໄປ 30 ລ້ານພຸ້ນ. ເຈົ້າໄປເມືອງຈີນດຽວນີ້ ເຂົາເວົ້າພາສາລາວ, ມີວັດ 12 ປັນນານັ້ນ. ເຈົ້າຊີວິດ 12 ປັນນາກໍມາຢູ່ໃນເມືອງໄທນີ້ນະ, ເປັນເສດຖີ, ເປັນມະຫາເສດຖີ. ລຸງຕາເຫັນກັບໜ້າກັບຕາ. ຕອນລຸງໄປຢູ່ນຳອັນເລຂາສັງຄະລາດລາວ ຢູ່ວັດຍານນາວານັ້ນ, ຢູ່ຄ້າຍທະຫານນ້ຳ ທະຫານເຮືອນະ, ເຈົ້າຊີວິດ 12 ພັນນານະ ເຂົາຫາມກັນມາໃດ໋. ເຂົາເປັນເຈົ້າບໍ່ເພັດບໍ່ພອຍ, ເຂົາເປັນເຈົ້າລົດເມລົດບັສ, ເປັນມະຫາເສດຖີໃນເມືອງໄທ. ລຸງເຫັນກັບຕາອັນນີ້ນະ. ເຂົາກໍຮັກຄົນລາວບໍ່? ຮັກ. ຢາກໄດ້ຫຍັງເຂົາຊິໃຫ້ໝົດ, ແຕ່ຄົນລາວບໍ່ເປັນໂຕເອງ. ພວກໄປ 12 ປັນນາກໍໄປຕົວະເຂົາ. ພວກນັກຕໍ່ສູ້ລາວເຮົານີ້ໄປ 12 ປັນນາ ໄປຕົວະເຂົາ, ໄປຫາຫຼິ້ນສາວ. ລຸງໄປສືບໝົດ, ຮູ້ຈັກໝົດ. ໂອ້ຍ ຢ່າໃຫ້ລຸງມາເວົ້າເລື່ອງປະຫວັດສາດເປື້ອນໆຫັ້ນນະເດີ. ໃຫ້ເວົ້າຄວາມຈິງຄູ່ມື້ນີ້ມັນຫຍັງເປັນຫຍັງນັ້ນ, ເວົ້າໂຕນີ້ເດີ. ເອົ້າ ເຂົ້າປະເດັນເລີຍມື້ນີ້ນະ. ລຸງບໍ່ຢາກເວົ້າເລື່ອງປະຫວັດສາດນະ, ມັນເຈັບ. ປະຫວັດສາດຂອງລຸງກໍມີ. ໜີມາຢູ່ເມືອງໄທ 5 ປີ 6 ປີ, ໜີລົ້ມໜີຕາຍ. ປະຫວັດສາດຂອງລຸງກໍເຈັບແຄ້ນຄືກັນ. ແລ້ວຄົນລາວຂຽນປະຫວັດສາດໄດ້ຄົບຖ້ວນບໍ່? ບໍ່ໄດ້. ແຕ່ລະຄົນບໍ່ມີຮອດເຈ້ຍຮອດສໍຮອດໜັງສືແຕ່ກ່ອນກໍໄດ້. ເລົ່າກັນຊື່ໆ. ມັກແນວໃດກໍເລົ່າໄປແນວນັ້ນ. ເຂົາຮ້ອງວ່າເລົ່າເອົາ. ຫ້ວຍ 12 ພັນນາໄປຍາມໃດກໍໄດ້, ລຸງໄປຍາມນີ້ກໍໄດ້, ມັນຊິມີຫຍັງ? ມັນງ່າຍໃດ໋ພີ່ເຈົ້າເດີ. ແມ່ນອ້າຍ, ຕາມທີ່ຜົມຟັງມາຫຼາຍປີ, ຜູ້ເຖົ້າຜູ້ແກ່ລາວບາງຄົນມັກເວົ້າວ່າ ຄວາມເກົ່າ ຄວາມຫຼັງ ຍຸຍົງ. ນະ ການຍຸຍົງແລ້ວມັນເຮັດໃຫ້ການລະແວງ. ລັດຖະບານໄທລະແວງພວກ ກູ້ຊາດ ລະວຽງພວກຕໍ່ສູ້ ກໍຍ້ອນອັນນີ້ແຫຼະ. ເຫັນບໍ່ລະ? ໂຕນມາເມືອງໄທ ຊິອາໄສໄທ ຫາກແຕ່ວ່າໄປເຮັດຄວາມວຸ່ນວາຍ ໄປເຮັດການເມືອງແຕກແຍກ. ເອົາ ກອງແລຫັ້ນເດຊັ້ນ ມາອາໄສຢູ່ເມືອງໄທ ແຕ່ຊິເອົາ 16 ຈັງຫວັດຄືນວ່າຊັ້ນ. ປະເທດໄທຊິໄປເອົາຫວາລະ? ແລະ ຜູ້ທີ່ບໍ່ໄດ້ເວົ້າຄືກອງແລກໍຖືກບັນຫາດຽວກັນ ຖືກຄົນລັດຖະບານໄທສະໄໝນັ້ນມີຄວາມລະແວງ. ທີ່ຈິງແລ້ວເຮົາບໍ່ໄດ້ມີສ່ວນນັ້ນເດ້ ເຮົາບໍ່ມີສ່ວນໃນກອງແລໄປເອົາຄວາມເວົ້າມາໃສ ໄປເອົາເວົ້າຂອງແກ້ວມາ. ຢູ່ໄທບໍ່ໄດ້ ແລ່ນໄປຢູ່ຈີນ ໄປເອົາເມຍຈີນ ຈີນເຕະໜີ ຢູ່ບໍ່ໄດ້ ໄປຢູ່ຝຣັ່ງ ເຫັນບໍ່ລະ? ໄປປຸກປັ່ນພາກອີສານ ແມ່ນແລ້ວ ຖືກຕ້ອງ. ເຫັນບໍ່? ວັງເຕົ່າຫັ້ນ ກໍໄປປຸກປັ່ນຄົນອີສານ ໄປເຮັດຫຍັງ? ໄປເຮັດໃຫ້ການເມືອງແຕກແຍກ ໄປເຂົ້າແຜນເຂົາເບິດ. ຢ່າໃຫ້ເວົ້ານະ ນັກການເມືອງເກົ່າໆນະ ຂ້ອຍບໍ່ຢາກເປີດເບື້ອງຫຼັງນະ. ໂອເຄ ຢຸດ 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 ຢຸດ. ຄັນຂ້ອຍເວົ້າມານະ ຂ້ອຍເປີດມັນເຈັບໄປເບິດ. ຢ່າໃຫ້ເປີດເທາະ ເວົ້າເລື່ອງໃໝ່ໄປເລີຍຊະເນາະ ເວົ້າໄປເລີຍຊະ. ປະເທດລາວເຮົາກໍເສຍໃຫ້ ດຽນບຽນຟູກໍເປັນຂອງລາວ ແຕ່ມັນເສຍໄປແລ້ວ ຍ້ອນຄົນລາວບໍ່ສາມັກຄີກັນ. ລາວພວກໜຶ່ງຢາກເປັນແກວ ລາວພວກໜຶ່ງແອວຢາກເປັນລາວ ເຫັນບໍ່ລະ? ເດີ ເວົ້າເລື່ອງລາວມັນເຈັບ ພວກເຈົ້າຢ່າເວົ້າເດີ. ບໍ່ເວົ້າເລື່ອງແຕກແຍກ ເວົ້າເລື່ອງພ້ອມໃຈກັນເອົາປະເທດລາວທີ່ເຫຼືອຢູ່ນີ້ໃຫ້ເປັນປະຊາທິປະໄຕ ໃຫ້ຮ່ວມມືກັບໄທ ກັບເພື່ອນບ້ານ ກັບອາເມລິກາ ກັບຕ່າງປະເທດໄດ້. ຢ່າໄປຟັງຄວາມຍຸຍົງເຂົາ. ປະເທດໄທນະຈະເປັນແນວໃດກໍຕາມ ແຕ່ຢ່າງໜ້ອຍກໍເປັນທີ່ເພິ່ງຂອງເຮົາເດ້. ຄູ່ມື້ນີ້ລາວແດງກໍຍັງໄດ້ໄປເພິ່ງປະເທດໄທ ພວກເຈົ້າເຫັນບໍ່? ໄປຢືມເງິນຢືມຄຳມັນນະ ພວກເຈົ້າກໍເຫັນຢູ່ຕົວະ. ຢາກໄດ້ຂົວກໍແລ່ນໄປຫາໄທ ຂີ້ບໍ່ອອກກໍແລ່ນໄປເມືອງໄທ ຊິຕາຍກໍແລ່ນໄປເມືອງໄທ. ພວກເຈົ້າຍັງຊິເອົາຫຍັງມາຍຸຍົງປຸກປັ່ນອີກ? ບໍ່ມີເງິນຕິດໜີ້ກໍແລ່ນໄປໄທ ຄານໄປຄືໝານີ້. ບັກສອນໄຊກໍຍັງຄານນະ. ນັ້ນແຫຼະ ກອງແລກໍຖືກເຂົາຍຸຍົງ. ຖືກໃຜຍຸຍົງ? ຖືກຝຣັ່ງຍຸຍົງ. ຝຣັ່ງບໍ່ຖືກກັບອາເມລິກາ ຝຣັ່ງກໍຢາກສ້າງຄົນຂອງຕົວເອງ ອາເມລິກາກໍຢາກສ້າງຄົນຕົວເອງ ກໍເລີຍຜິດກັນ ຜິດກັນກໍເລີຍເຮັດຕີງູໃຫ້ກາກິນ ເຂົ້າໃຈແລ້ວບໍ່? ໂອ້ຍ ຢ່າໃຫ້ເວົ້ານະ ມັນເຈັບນະແນວນີ້ນະ. ເບື້ອງຫຼັງຂອງຄົນລຸ້ນກ່ອນນີ້ຂ້ອຍເບື່ອຫຼາຍ. ມາໃນຕ່າງປະເທດນີ້ 40 ປີແລ້ວ ຂ້ອຍເຄື່ອນໄຫວຢູ່ນີ້ນະ ຂ້ອຍໄປເຈີແຕ່ແບບນີ້ລະ ແບບຄົນລຸ້ນເກົ່ານັ້ນແຫຼະທີ່ຜິດກັນແລ້ວເຮົາມີບັນຫາ ເຮົາເກີດມາແລ້ວເຮົາມີບັນຫາ ເຮົາຮັບກຳ. ວ່າຊິເຂົ້າປະເດັນເລື່ອງວ່າ ອາເມລິກາຈຳກັດວີຊາຜູ້ນຳລັດຖະບານໄທດ້ວຍເຫດໃດ? ມີເຫດຜົນບໍ່? ມາໂກ ໂຣບິໂອ ຢູໂຣບປະກາດຄວ່ຳບາດປະເທດໄທດ້ານເສດຖະກິດກ່ອນໜຶ່ງມື້. ຕໍ່ມາແລ້ວກໍມາໂກ ໂຣບິໂອ ບໍ່ທັນເວົ້າເລື່ອງເສດຖະກິດ ເວົ້າເລື່ອງການຄວ່ຳບາດ restriction ເລື່ອງວີຊາ restriction ເລື່ອງວີຊາ ເລື່ອງການໄປມາຂອງຜູ້ນຳ. ເປັນຫຍັງຈັ່ງເປັນຈັ່ງຊັ້ນ? ມີເຫດຜົນບໍ່? ຮະ? ຜູ້ໃດວ່າມີເຫດຜົນ ຜູ້ໃດວ່າບໍ່ມີເຫດຜົນ ກໍຂຽນລົງມາຢູ່ນີ້. ເຮົານີ້ບໍ່ຢາກໃຫ້ເປັນ ບໍ່ຢາກໃຫ້ເຮັດ. ເຮົາກໍໄດ້ບອກໄວ້ແລ້ວ ຢ່າເຮັດ ຢ່າສົ່ງໄປ. ລຸງໄດ້ເວົ້າຫຼືບໍ່ໄດ້ເວົ້າ? ລຸງຢາກຊ່ອຍປະເທດໄທ ຢາກຊ່ອຍ ເພາະລຸງຮູ້ ລັດຖະບານໄບເດັນກໍຕາມ ລັດຖະບານທຣຳກໍຢ່າ ນະໂຍບາຍຂອງເຂົາ constitution ເຂົາຂຽນໄວ້ແນວນັ້ນ. ເຫັນບໍ່ລະ? ບາງຄົນກໍຊິຕອບເດ້ ອ້າວ ບາດອີຕາທຣຳສົ່ງອົບພະຍົບກັບປະເທດເດ້. ສົ່ງພວກເມັກຊິໂກ ສົ່ງພວກອົບພະຍົບເຂົ້າມາຢູ່ອາເມລິກາ ຄືຍັງເຮັດໄດ້ ບັດໂຕເອງເຮັດ ບັດໂຕເອງເຮັດແລ້ວໄດ້ເບິດ ບັດປະເທດໄທເຮັດບໍ່ໄດ້. ມັນຕ່າງກັນພີ່ນ້ອງ.